ໄປເບິ່ງພະພຸດທະຮູບໃຫຍ່ປາງນັ່ງຂັດສະມາທິ ຢູ່ທີ່ວັດທ່າຊ້າງ ເມືອງປາກງື່ມ ນະຄອນຫຼວງວຽງຈັນນະ. ກໍຖືວ່າຈະເປັນອີກໜຶ່ງສະຖານທີ່ໃຫ້ກັບສາຍບຸນຕ່າງໆ ແລະ ກໍນັກທ່ອງທ່ຽວເນາະ, ເພາະວ່າລ່າສຸດກໍໄດ້ມີການສ້າງສິມໃຫຍ່ ທີ່ວ່າງົດງາມທີ່ສຸດກັນເລີຍໃນລາວເນາະ, ກໍເພິ່ນມີການສ້າງໃໝ່ເນາະ ເປັນອີ່ຫຍັງທີ່ວ່າງົດງາມປານແຕ້ມຊະເຫຼືອເກີນເນາະ. ແລ້ວກໍຈະມີສີເງິນ ແລ້ວກໍສີຄຳ ທີ່ວ່າມີພະພຸດທະຮູບສີຄຳເນາະ ສາມາດສະທ້ອນແສງໃສ່ກັບສີເງິນ ເບິ່ງແລ້ວໜ້າຈັບຕາອີ່ຫຼີເນາະ. ກໍສາມາດໄປເບິ່ງກັນໄດ້ເນາະ, ເພິ່ນມີການເປີດໃຫ້ໄປກາບໄຫວ້ກາລະບູຊາ ໄປຊົມ ໄປທ່ຽວໄປຊົມກັນແລ້ວເນາະ ຢູ່ທີ່ວັດທ່າຊ້າງເນາະ. ເຊິ່ງລ່າສຸດເນາະ ໃນມື້ວານນີ້ແອັດກໍໄດ້ໄປເນາະ ວັນທີ 19 ເມສາ 2025 ທີ່ຜ່ານມາ ກໍຖືວ່າງົດງາມອີ່ຫຼີ. ໄປແລ້ວກໍຢາກໄປອີກເນາະ ເຫັນຄວາມສວຍສົດງົດງາມເນາະ. ກໍຈະເປັນນີ້ ມີນັກທ່ອງທ່ຽວ ມີພໍ່ແມ່ພີ່ນ້ອງໄປກາບໄຫວ້ສັກກາລະບູຊາກັນເນາະ. ເຊິ່ງເຮົາຈະໄປເບິ່ງລາຍລະອຽດກັນຕື່ມເນາະ ວ່າວັດແຫ່ງນີ້ຕັ້ງຢູ່ໃສ ແລະ ກໍມີພະພຸດທະຮູບແນວໃດກັນແດ່ເນາະ. ກະວັດແຫ່ງນີ້ຕັ້ງຢູ່ທີ່ບ້ານທ່າຊ້າງ ເມືອງປາກງື່ມ ນະຄອນຫຼວງວຽງຈັນນະ, ຫ່າງຈາກເທດສະບານນະຄອນຫຼວງວຽງຈັນໄປປະມານຢູ່ 40 ກວ່າກິໂລແມັດນະ. ກໍຄືຈະໄດ້ໄປຕາມເສັ້ນທາງ 13 ໃຕ້ ເຖິງຫຼັກ 40 ເນາະ ຈະມີທາງລ້ຽວເຂົ້າໄປກ້ຳຊ້າຍນະ, ຈາກຮ່ອມເຂົ້າໄປໂຕວັດຈະຢູ່ທີ່ປະມານ 20 ກິໂລແມັດນະ ເຂົ້າໄປນະ ກໍບໍ່ໄກເນາະ. ກໍຖືວ່າຈຸດພິເສດຂອງວັດແຫ່ງນີ້ກໍຈະເປັນວັດທີ່ວ່າມີພະພຸດທະຮູບໃຫຍ່ປາງນັ່ງຂັດສະມາທິໃຫຍ່ທີ່ສຸດໃນລາວກໍໄດ້ລະ, ຄວາມສູງຢູ່ທີ່ 54 ແມັດ ແລະ ກໍໜ້າຕັກ 30 ແມັດນະ. ເຊິ່ງວ່າເຫດຜົນທີ່ວ່າເພິ່ນສ້າງພະພຸດທະຮູບໃຫຍ່ອົງນີ້ຂຶ້ນມານະ ເພິ່ນກະຄວາມສູງຢູ່ທີ່ 54 ແມັດ ແມ່ນໄດ້ຈາກພະພຸດທະເຈົ້າເນາະ ບໍ່ໄດ້ສັນເຂົ້າມາ 49 ວັນນະ ຫຼືວ່າສະເຫວີຍມູນລະຕິສຸກຢ່າງລະ 7 ວັນ 7 ວັນນະ ມາແທນໃສ່ 5 ແມັດ ເພິ່ນຈຶ່ງສ້າງເປັນ 54 ແມັດ. ສ່ວນວ່າຄວາມກວ້າງແມ່ນ 30 ແມັດເນາະ, ເພິ່ນກໍໄດ້ສ້າງມາໃນຂະໜາດນີ້ ກໍເນື່ອງຈາກວ່າສ້າງໃຫ້ຄົບກັບບາລະມີຂອງພະພຸດທະເຈົ້ານະ 30 ທັດເນາະ. ກໍເປັນອີ່ຫຍັງທີ່ວ່າເພິ່ນສ້າງມາມີທີ່ໄປທີ່ມາເນາະ, ເພິ່ນຈະສ້າງໃຫຍ່ຂະໜາດນີ້ເນາະ, ກໍມີທີ່ໄປທີ່ມານະ. ເຊິ່ງວ່າພະພຸດທະຮູບອົງນີ້ເພິ່ນກໍໄດ້ເລີ່ມສ້າງມາຕັ້ງແຕ່ອອກໃໝ່ 3 ຄ່ຳ ເດືອນ 12 ພ.ສ. 2560 ເນາະ ຫຼືວ່າ ຄ.ສ. 2017 ນະ ກໍໄດ້ເລີ່ມສ້າງຕັ້ງແຕ່ນັ້ນມາ. ເຊິ່ງກໍມີສັດທາໃນການສ້າງຫຼາຍເຖິງ 9 ຕື້ກີບເນາະ, ກໍມີການສັດທາໃນການສ້າງມາ. ເຊິ່ງວ່າລ່າສຸດໃນປີນີ້ 2025 ເພິ່ນກໍໄດ້ມີການສ້າງສິມໃໝ່ເນາະ ສຳເລັດ. ເຊິ່ງກໍຕັ້ງຢູ່ດ້ານຫຼັງຂອງພະພຸດທະຮູບອົງໃຫຍ່ແຫ່ງນີ້ເນາະ, ກໍຢູ່ທາງຫຼັງກັນເລີຍເນາະ. ກໍແຕ່ກີ້ແມ່ນເພິ່ນເລີ່ມສ້າງຢູ່ ແຕ່ວ່າດຽວນີ້ມັນສ້າງສຳເລັດກັນແລ້ວເນາະ. ເຊິ່ງວ່າສິມແຫ່ງນີ້ກໍງົດງາມຊະເຫຼືອເກີນເນາະ. ຈະມີພະພຸດທະຮູບອົງໃຫຍ່ໜຶ່ງເນາະ ເປັນສີຄຳເນາະ, ແລ້ວກໍມີພະພຸດທະຮູບສີເງິນສີຂາວເນາະ ອ້ອມຮອບເນາະ, ກໍຈະມີພະພຸດທະຮູບພະແກ້ວອີກອົງໜຶ່ງເນາະ ເປັນພະແກ້ວສີແດງປະດັບກັບສີຄຳເນາະ. ໄປເບິ່ງກັນໄດ້ຕາມທີ່ແອັດຖ່າຍມາໃຫ້ເບິ່ງເນາະ. ກໍຖືວ່າງາມອີ່ຫຼີເນາະ, ເພິ່ນຈະມີການຕິດແວ່ນເນາະ ເປັນມະຍິບມະຍັບເນາະ ເພື່ອເປັນການສະທ້ອນແສງນີ້. ເວລາເປີດແສງເຂົ້າໄປເນາະ ແສງຈະສະທ້ອນກັນ ເບິ່ງແລ້ວງາມອີ່ຫຼີເນາະ. ມີສີຄຳສະທ້ອນໃສ່ສີເງິນ ສີເງິນສະທ້ອນໃສ່ສີຄຳ ແສງເປັ່ງປະກາຍ ເຂົ້າໄປແລ້ວເປັນຮູບທີ່ວ່າງາມທີ່ສຸດກັນເລີຍນະ ທີ່ແອັດເຄີຍໄດ້ເຫັນນະ. ກໍໄປເບິ່ງກັນໄດ້ເນາະ ຢູ່ທີ່ວັດທ່າຊ້າງ ເມືອງປາກງື່ມ ນະຄອນຫຼວງວຽງຈັນ ກັບພະພຸດທະຮູບທີ່ໃຫຍ່ທີ່ສຸດໃນ ສປປ ລາວ.